ໃນຄລິບນີ້ເຮົາຈະພາມາເບິ່ງວິທີການຍ້າຍໂຕະເນາະ ແລະ ອີກຕົວໜຶ່ງກໍຈະເປັນການລວມບິນນັ້ນເອງເນາະ. ທຳອິດເຮົາຈະມາເບິ່ງໂຕະກ່ອນວ່າ ໂຕະເຮົາທັງໝົດແມ່ນຈະວ່າງໝົດເນາະ, ຍັງບໍ່ທັນໄດ້ມີອາຫານ ຫຼືວ່າຍັງບໍ່ທັນໄດ້ລົງບິນເທື່ອເນາະ. ໃຫ້ເຮົາເຂົ້າມາຂາຍປົກກະຕິນັ້ນແຫຼະເນາະ, ແລ້ວກໍຈະເລືອກໃສ່ໂຕະເບີ 1 ຕົວນີ້ເນາະ ແລ້ວກົດຕົກລົງ. ດຽວເຮົາຊິສັ່ງອີກເນາະ, ສັ່ງອີກເທື່ອໜຶ່ງເນາະ ແລ້ວລົງໃສ່ໂຕະເບີ 2 ຕົວນີ້ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາເຂົ້າໄປໂຕທີ່ຈັດການໂຕະຕົວນີ້ເນາະ. ເຮົາຈະເຫັນໂຕເມນູທີ່ເຮົາສັ່ງລົງໂຕະໄປເມື່ອກີ້ເນາະ, ກໍຄືໂຕະເບີ 1 ກັບໂຕະເບີ 2 ເນາະ. ໃນທຳອິດເຮົາຈະຍ້າຍກ່ອນ, ເຮົາຈະສາທິດການໃຊ້ຟັງຊັນຍ້າຍໂຕະກ່ອນ. ຍົກຕົວຢ່າງກໍລະນີເຮົານັ່ງຢູ່ໂຕະເບີ 1 ເນາະ, ເຮົາຢາກຍ້າຍໄປໂຕະເບີ 3 ເນາະ. ອັນນີ້ເຮົາກໍເຂົ້າໄປທີ່ໂຕລາຍການບິນຕົວນີ້ເນາະ, ແລ້ວກໍຈະມີປຸ່ມຕົວໜຶ່ງທີ່ເອີ້ນວ່າຍ້າຍໂຕະ, ເຮົາກໍຄລິກເຂົ້າໄປເລີຍເນາະ. ສັງເກດເວລາທີ່ເຮົາຄລິກເຂົ້າໄປໂຕະທີ່ເຮົາຄລິກເຂົ້າໄປນັ້ນ ມັນກໍຈະບໍ່ຂຶ້ນມາຢູ່ນີ້ເນາະ. ຄືເມື່ອກີ້ເຮົາຄລິກໃສ່ໂຕະເບີ 1 ຕົວນີ້ເນາະ, ແລ້ວເວລາທີ່ໂຕະມັນສະແດງ ໂຕະເບີ 1 ກໍຕ້ອງບໍ່ເຫັນເນາະ. ກໍຖືວ່າໂປຣແກຣມເຮົາກໍກັນໄວ້ແລ້ວເນາະ ວ່າຍ້າຍໂຕະ ແລ້ວເຮົາລົງໄປຄລິກໃສ່ໂຕະເບີ 9 ຊີ້ນະເນາະ. ກໍລະນີນີ້ເຮົາຊິຍ້າຍຈາກໂຕະເບີ 1 ໄປໃສ່ໂຕະເບີ 3 ເນາະ, ເຮົາກໍຄລິກໃສ່ໂຕະເບີ 3 ຕົວນີ້ເນາະ. ສັງເກດ ສີຂຽວໝາຍເຖິງໂຕະຕົວນັ້ນຍັງວ່າງຢູ່ເນາະ, ກໍຄືມັນຈະມີສີຂຽວຕົວນີ້ຕິດ ໄອຄອນສີຂຽວນ້ອຍໆຕົວນີ້ເນາະ. ຖ້າຫາກວ່າເປັນສີສົ້ມເນາະ ໝາຍເຖິງວ່າໂຕະຕົວນັ້ນຫັ້ນມີແຂກນັ່ງເນາະ ຫຼືວ່າໂຕະບໍ່ວ່າງນັ້ນເອງເນາະ. ທີນີ້ເຮົາຊິສາທິດການຍ້າຍໂຕະກ່ອນເນາະ, ເຮົາກໍກົດຕົກລົງໄປເນາະ. ໂອເຄ ເຊິ່ງໃບບິນທີ່ແຕ່ເກົ່າມັນຊິຢູ່ຈາກໂຕະເບີ 1 ເນາະ, ມັນກໍຍ້າຍໃສ່ເປັນໂຕະເບີ 3 ໄປແລ້ວເນາະ ແລະ ໂຕະເບີ 1 ກໍຈະປ່ຽນສະຖານະເປັນໂຕະວ່າງນັ້ນເອງເນາະ, ເນື່ອງຈາກວ່າເຮົາຍ້າຍໃບບິນອອກໄປແລ້ວເນາະ ແລະ ກໍໂຕະເບີ 3 ທີ່ຖືກຍ້າຍເຂົ້າມາກໍຈະເປັນສະຖານະບໍ່ວ່າງເນາະ ແລ້ວກໍຈະມີໃບບິນທີ່ເຮົາຍ້າຍເຂົ້າມາເນາະ. ກໍສາມາດເຂົ້າໄປເບິ່ງໃບບິນລາຍການຕ່າງໆປົກກະຕິໄດ້ຄືເກົ່າເນາະ. ໂອເຄ ຕົວນີ້ຈະເປັນຟັງຊັນ ຫຼືວ່າເປັນວິທີການຍ້າຍໂຕະເນາະ ແລະ ບັດນີ້ເຮົາຊິສາທິດໃຫ້ເບິ່ງວິທີການລວມໂຕະ ຫຼືວ່າລວມບິນນັ້ນເອງເນາະ. ຍົກຕົວຢ່າງວ່າເຮົາຊິລວມບິນຈາກໂຕະເບີ 2 ກັບເບີ 3 ເຂົ້າກັນເນາະ. ເຮົາຊິເປີດເບິ່ງເມນູໂຕະເບີທີ 2 ກ່ອນເນາະ. ເບີທີ 2 ນີ້ຈະມີຢູ່ສີ່ລາຍການເນາະ ແລ້ວເບີທີ 3 ນີ້ຈະມີຢູ່ສາມລາຍການເນາະ. ຊັ້ນລະ ເຮົາຊິຍ້າຍຈາກໂຕະເບີ 3 ມາເຂົ້າໂຕະເບີ 2 ນີ້ກໍໄດ້ເນາະ ຫຼືວ່າຊິຍ້າຍຈາກ 2 ໄປ 3 ກໍໄດ້ເນາະ. ເຮົາຄລິກເຂົ້າໄປໂຕໄອຄອນບິນ ລາຍການບິນຕົວນີ້ກ່ອນເນາະ ແລ້ວກໍໄປທີ່ປຸ່ມຍ້າຍໂຕະຄືເກົ່າເນາະ. ບັດນີ້ເຮົາມາສັງເກດເບິ່ງເນາະ ກໍລະນີເຮົາສັງເກດເບິ່ງຕົວໜັງສືນີ້ກໍໄດ້ເນາະ. ກໍລະນີເຮົາຊິຍ້າຍໂຕະເນາະ ເຮົາຄລິກໃສ່ຕົວນີ້ ມັນກໍຂຶ້ນວ່າຍ້າຍໂຕະ. ແຕ່ຖ້າຫາກວ່າເຮົາຊິລວມບິນເນາະ ເຮົາຕ້ອງຄລິກໃສ່ໂຕະ ຫຼືວ່າໂຕະທີ່ເຮົາຕ້ອງການ ໂຕະທີ່ລູກຄ້າຕ້ອງການຍ້າຍໄປເນາະ. ຍົກຕົວຢ່າງ ເຮົາຊິຍ້າຍໄປໃສ່ໂຕະເບີ 3 ເນາະ ຈາກຕົວໜັງສືທີ່ຂຶ້ນວ່າຍ້າຍໂຕະ ມັນກໍຊິເປັນການລວມໂຕະນັ້ນເອງ ຫຼືວ່າເຮົາເຂົ້າໃຈອີກແບບໜຶ່ງ ກໍຈະເປັນການລວມບິນນັ້ນເອງເນາະ. ເຮົາຊິລວມຈາກ 3 ໄປ 2 ເນາະ ກໍກົດຕົກລົງຕົວນີ້ເນາະ. ໂອເຄເນາະ ເຊິ່ງລາຍການທີ່ຖືກຍ້າຍເຂົ້າມາຈາກໂຕະເບີ 3 ມັນກໍຊິຖືກຍ້າຍເຂົ້າມາທັງໝົດ ມາເປັນໂຕະເບີ 2 ນັ້ນເອງເນາະ. ເຊິ່ງລາຍການເມື່ອກີ້ກໍຈະມາເປັນລາຍການໂຕະເບີທີ 2 ແລະ ໂຕະເບີທີ 3 ຕົວນັ້ນກໍຈະເປັນສະຖານະເປັນວ່າງໄປເລີຍເນາະ ເນື່ອງຈາກວ່າຖືກຍ້າຍໄປ ຖືກລວມໃບບິນມາໃສ່ເປັນໂຕະເບີ 2 ແລະ ໂຕະເບີ 3 ກໍຈະວ່າງເນາະ. ກໍສາມາດສັ່ງອາຫານ ຫຼືວ່າຈັດລາຍການອີ່ຫຍັງຕ່າງໆ ລົງໃສ່ໂຕະເບີທີ 3 ຫຼືວ່າເບີທີ 1 ເນາະ ໄດ້ປົກກະຕິຄືເກົ່າເນາະ. ເນື່ອງຈາກວ່າອໍເດີມັນຖືກຍ້າຍໄປແລ້ວ ໂຕະກໍຈະເປັນສະຖານະເປັນວ່າງເນາະ. ອັນນີ້ກໍຈະເປັນລາຍການທີ່ເຮົາສັ່ງເຂົ້າມາໃໝ່ເນາະ ມັນກໍຈະມີໄອຄອນຄຳວ່າ New ນີ້ຂຶ້ນມາ ເນື່ອງຈາກວ່າບິນຕົວນັ້ນເຮົາຍັງບໍ່ທັນໄດ້ເປີດເບິ່ງເນາະ ມັນກໍຈະມີໄອຄອນຕົວນີ້ເນາະ. ໂອເຄ ສຳລັບໃນຄລິບນີ້ກໍຊິມີປະມານນີ້ເນາະ ສຳລັບການສາທິດໃນການຍ້າຍໂຕະ ແລະກະການລວມໂຕະ ຫຼືວ່າລວມບິນນັ້ນເອງເນາະ. ຂອບໃຈ.